ໃນຕອນບ່າຍຂອງວັນທີ 23 ກັນຍາ 2025 ນີ້, ຄະນະບໍລິຫານງານຊາວໜຸ່ມແຂວງ ໄດ້ເຄື່ອນໄຫວໂຄສະນາສຶກສາອົບຮົມຊາວໜຸ່ມເຍົາວະຊົນ ຕິດພັນກັບສອງວາລະແຫ່ງຊາດທີ່ໂຮງຮຽນ ມສ ປາກຊັນ ໂດຍການເປັນປະທານເຜີຍແຜ່ເອກະສານຂອງສະຫາຍ ວັນນະສິນ ສອນວິໄລ ຮອງເລຂາຄະນະບໍລິຫານງານຊາວໜຸ່ມແຂວງ, ໃຫ້ກຽດເຂົ້າຮ່ວມຂອງສະຫາຍ ບຸນມະນີ ສຸລິວົງ ເລຂາໜ່ວຍພັກ ອຳນວຍການໂຮງຮຽນ ມສ ປາກຊັນ ແລະ ສະຫາຍ ເພັດສະດາ ທະວີສັກ ຄະນະບໍລິຫານງານຊາວໜຸ່ມແຂວງ, ເລຂາຊາວໜຸ່ມຮາກຖານໂຮງຮຽນ ມສ ປາກຊັນ, ມີຄະນະຮັບຜິດຊອບວຽກງານຊາວໜຸ່ມເຍົາວະຊົນຂັ້ນແຂວງ, ຄະນະຮັບຜິດຊອບວຽກງານໃຫ້ຄຳປຶກສາຊາວໜຸ່ມເຍົາວະຊົນ, ຄູອາຈານ, ສະມາຊິກຊາວໜຸ່ມເຍົາວະຊົນ ພາຍໃນໂຮງຮຽນເຂົ້າຮ່ວມປະມານ 600 ກວ່າສະຫາຍ. ໃນການລົງໂຄສະນາສຶກສາອົບຮົມຄັ້ງນີ້, ສະຫາຍ ວັນນະສິນ ສອນວິໄລ ຮອງເລຂາຄະນະບໍລິຫານງານຊາວໜຸ່ມແຂວງ ກໍໄດ້ນຳເອົາບັນດາເອກະສານທີ່ສຳຄັນ ເປັນຕົ້ນແມ່ນ ເອກະສານຕ້ານ ແລະ ສະກັດກັ້ນປາກົດການຫຍໍ້ທໍ້ໃຫ້ໝູ່ຊາວໜຸ່ມ, ເອກະສານຝຶກຝົນຄຸນສົມບັດສິນທຳປະຕິວັດ ແມ່ນໜ້າທີ່ຂອງຊາວໜຸ່ມ ມາເຜີຍແຜ່ໃຫ້ຊາວໜຸ່ມເຍົາວະຊົນໄດ້ຮັບຮູ້ເຂົ້າໃຈ ແລະ ກຳໃຫ້ໄດ້ຄຸນສົມບັດສິນທຳປະຕິວັດ ແມ່ນນ້ຳໃຈເສຍສະຫຼະເພື່ອຊາດ, ເພື່ອປະຊາຊົນ, ການປະຕິບັດໜ້າທີ່ວຽກງານດ້ວຍຄວາມຮັບຜິດຊອບສູງ, ມີຄວາມດຸໝັ່ນ, ພາກພຽນ, ປະຢັດ, ສັດຊື່ ແລະ ປອດໃສ, ມີລະບຽບວິໄນ, ມີສະຕິຕໍ່ການປະຕິບັດລະບຽບກົດໝາຍ, ມີຄວາມສາມັກຄີ, ເອື້ອເຟື້ອເຜື່ອແຜ່, ມີຄວາມສຸພາບຮຽບຮ້ອຍ, ມີຄວາມບຸກບືນໃນການຮ່ຳຮຽນ ແລະ ພັດທະນາຕົນເອງ. ພ້ອມນັ້ນກໍຍົກໃຫ້ເຫັນປາກົດການຫຍໍ້ທໍ້ທີ່ບໍ່ດີເກີດຂຶ້ນຢູ່ໃນສັງຄົມ, ການກະທຳຂອງຄົນທີ່ຜິດຕໍ່ລະບຽບກົດໝາຍ, ຮີດຄອງປະເພນີອັນດີງາມຂອງຊາດ ຫຼື ເປັນການກະທຳທີ່ບໍ່ສອດຄ່ອງຕໍ່ລະບອບໃໝ່, ລະບອບປະຊາທິປະໄຕປະຊາຊົນ. ປາກົດການດັ່ງກ່າວສະແດງອອກຢູ່ໃນສັງຄົມເຊັ່ນ ອຸບັດຕິເຫດຕາມທ້ອງຖະໜົນ ທີ່ເນື່ອງມາຈາກການຂັບຂີ່ລົດໄວຂອງໝູ່ຊາວໜຸ່ມ, ການມົ້ວສຸມເພີດເພີນເກີນຂອບເຂດຂອງຊາວໜຸ່ມໄວໜຸ່ມ, ເສບຢາເສບຕິດ, ອາລະວາດຕີກັນ, ຂີ້ລັກງັດແງະ, ແຂ່ງລົດກວນເມືອງ, ໂສເພນີ, ຂາດສະຕິໃນການເສບຂ່າວທີ່ບໍ່ໄດ້ຕຶກຕອງ. ພິເສດແມ່ນເນັ້ນໜັກໃຫ້ຊາວໜຸ່ມເຍົາວະຊົນຈົ່ງຫ່າງໄກສິ່ງເສບຕິດ, ເອົາໃຈໃສ່ຝຶກຝົນຫຼໍ່ຫຼອມ, ຄົ້ນຄວ້າຮ່ຳຮຽນ, ໃຫ້ເປັນຜູ້ສືບທອດທີ່ດີຂອງພັກ, ຂອງປະເທດຊາດໃນອະນາຄົດ. ພ້ອມດຽວກັນນີ້, ຄະນະຮັບຜິດຊອບວຽກງານໃຫ້ຄຳປຶກສາຊາວໜຸ່ມເຍົາວະຊົນ ກໍໄດ້ໃຫ້ຄຳແນະນຳ ແລະ ແຈ້ງເບີໃຫ້ຄຳປຶກສາຂອງຄະນະບໍລິຫານງານຊາວໜຸ່ມແຂວງ ທີ່ພ້ອມໃຫ້ຄຳປຶກສາຕະຫຼອດ 24 ຊົ່ວໂມງ, ບໍ່ວ່າຈະເປັນເລື່ອງກ່ຽວກັບຊີວິດ, ອົກຫັກ, ຜິດຫວັງ, ເສຍໃຈ ແລະ ອື່ນໆ. ໃນພິທີກໍໄດ້ມີການສົນທະນາຖາມຕອບດ້ວຍບັນຍາກາດອັນຟົດຟື້ນ. ໂອກາດທີ່ໄດ້ລົງມາເຄື່ອນໄຫວວຽກງານຄັ້ງນີ້, ສະຫາຍກໍໄດ້ນຳເອົາຄອມພິວເຕີໜຶ່ງຊຸດ ມູນຄ່າ 11 ລ້ານ 5 ແສນກີບ ມອບໃຫ້ທາງໂຮງຮຽນ ເພື່ອນຳໃຊ້ເຂົ້າໃນການເຄື່ອນໄຫວວຽກງານການຮຽນການສອນໃນຕໍ່ໜ້າອີກດ້ວຍ.